ທີ່ນອນມີແຕ່ຂີ້ດິນແລ້ວ ອັນນີ້ ພີ່ນ້ອງ ປຸບໆ ໜາວ. ເປັນໄຂ້ບໍ່ນ້ອງແມັກ? ເປັນໄຂ້. ໜາວບໍ່ກີ້? ພໍ່ນອນກອດຢູ່ພີ່ນ້ອງ. ໂອ້ ບໍ່ມີຮອດບ່ອນນັ່ງ ຂ້ອຍກໍໄດ້ປຽກ. ແມັກເດ້ ຄືບໍ່ກິນຂະໜົມນີ້ແມັກ? ນີ້ ເພິ່ນບໍ່ຢາກບໍ່ ຫຼືວ່າໃດນີ້? ກິນບໍ່? ເພິ່ນຍັງບໍ່ຢາກເນາະ ໄວ້ກ່ອນ. ອ້າວ ຄັນປິດໄຟພັດມືດເຮີ້ຍ ເປີດໄຟພັດເຫຼື້ອມຕາ. ມັນຄ່ອຍເງິ້ງອັນນີ້ອອກມາຈັກໜ່ອຍ ໃຫ້ມັນມີແສງສະຫວ່າງກ່ອນເນາະ. ນີ້ເດ້ເນາະ. ເອົາລະ ແຈ້ງແລ້ວເດ້ນີ້ ແຈ້ງຈັກໜ່ອຍນີ້ເນາະ. ໂດຍ. ເປື້ອນແຮງພີ່ນ້ອງເອີຍ. ພໍ ໂອ້ ໄດ້ ເພິ່ນບໍ່ໄດ້ໄຫ້ບໍ່? ເພິ່ນໄຂ້ຄືນນີ້? ບໍ່ ບໍ່ໄດ້ໄຫ້. ອ່ະ ເສັງໄວ້ ບໍ່ໄດ້ໄຫ້. ວ່າແຕ່ເອຄືນດຽວ ບ່າຍເບິ່ງຄິງຮ້ອນ ໄຂ້ແຮງ. ເພິ່ນອັນນັ້ນເນາະ. ໂດຍ. ເພິ່ນແຂ່ງຝົນ ເວົ້າງ່າຍໆຊະ ແຂ່ງຝົນຫຼາຍແລ້ວຮ້ານ ໄຂ້ແລ້ວນະ. ຮະ? ແຂ່ງຝົນຫຼາຍແລ້ວ ໄຂ້ແລ້ວອະ. ເອີ ນີ້ກໍລະວັງເອົາຫັ້ນແຫຼະບາດນີ້. ນີ້ກໍຍັງຄິງຮ້ອນຂຶ້ນວູໆຢູ່. ດຽວນີ້ກໍໄດ້ ຢາກໍບໍ່ທັນກິນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ປາດໂທ້ ພີ່ນ້ອງ ເປີດພາບຂຶ້ນກໍໄດ້ ຝົນຕົກຟ້າລົງຫັ້ນເດ້ເນາະ. ອໍ ວ່າຄຳຫຼ້າກັບລູກເພິ່ນຢູ່ຈັ່ງໃດເນາະ? ອັນນັ້ນເພິ່ນກິນເຂົ້າກິນນ້ຳອີ່ມແລ້ວຕອນເຊົ້າ ດຽວນີ້ກໍໄດ້ຍັງເຊົ້າຢູ່ພີ່ນ້ອງເອີຍ. ໂອ້ ກະພຸຍເພິ່ນກໍລົ້ມລະງ່າງຢູ່. ໂອ້ ບົດໂອ່ງຝົນເນາະນີ້ ຝົນໂຕ່ງໂຕນີ້ ບໍ່ໄດ້ໃສ່ຕົ້ມໝີ່ຕົ້ມຫຍັງ ໃສ່ກວ່ານ້ຳສ້າງຢູ່ເດ້ ມັນຍັງບໍ່ໃສ່ພີ່ນ້ອງເອີຍ. ໂອ້ ຖ້ວຍເພິ່ນເອົາໂຕ່ງລ້າງໄວ້ແບບນີ້ເລີຍ. ໂອ້ ນີ້ໜ້າຊິເປັນຫວ່າງບ່າວແສນກັບບ່າວຈິດ ບ່າວສາລີເມື່ອວານນີ້ ນັ່ງກິນຕົ້ມໝີ່ຕອນແລງວານນີ້. ເບິ່ງ ເອົາເຂົ້າມາຕອນເຊົ້າມານີ້ແຫຼະ ໂອ້ ຝົນແຮງພີ່ນ້ອງເອີຍ. ວ່າໃຊ້ຊີວິດກັບລູກ ລູກລາວເປັນໄຂ້ພີ່ນ້ອງເອີຍ ແຂ່ງຝົນຫຼາຍວ່າຊັ້ນວານນີ້. ເອົາ ເຂົ້າໄປເບິ່ງກັນ. ໂອ້ ຂະຫຍະເດ້ນີ້ພີ່ນ້ອງເອີຍ ບ່ອນລາວຖິ້ມ. ໂອ້ ລາວຕົ້ມໝີ່ ໂພນລາວກົ້ນ. ນີ້ ເຮົາຂີ່ລົດຈັກມາເບິ່ງທາງພີ່ນ້ອງເອີຍ. ຈອດຕາກຝົນເລີຍ ວ່າອາບຂີ້ຕົມຢູ່ນີ້ ນີ້ກໍໄດ້. ອໍ ໄປ ເຂົ້າໄປເບິ່ງບ່າວຄຳຫຼ້າກັບລູກເພິ່ນເຮັດຫຍັງ. ຝົນຕົກ ເຮົາບໍ່ມີຫວ່າງຊົນ ເຮົາກໍໄດ້. ມັນຊິເຂົ້າແນວໃດເນາະບາດ. ເອົ້າ ໄປທາງໃດ? ໂອ້ ນອນກອດລູກ ລູກບໍ່ສຳບາຍພີ່ນ້ອງເອີຍ. ທີ່ນອນມີແຕ່ຂີ້ດິນແລ້ວອັນນີ້ ພີ່ນ້ອງເອີຍ. ປຸບໆ ໜາວ. ເປັນໄຂ້ບໍ່ນ້ອງແມັກ? ເປັນໄຂ້. ໜາວບໍ່ກີ້? ພໍ່ນອນກອດຢູ່ພີ່ນ້ອງ. ໂອ້ ບໍ່ມີຮອດບ່ອນນັ່ງ ຂ້ອຍກໍໄດ້ປຽກ. ແມັກເດ້ ຄືບໍ່ກິນຂະໜົມນີ້ແມັກ? ນີ້ ເພິ່ນບໍ່ຢາກບໍ່ ຫຼືວ່າໃດນີ້? ກິນບໍ່? ເພິ່ນຍັງບໍ່ຢາກເນາະ ໄວ້ກ່ອນ. ອ້າວ ຄັນປິດໄຟພັດມືດເຮີ້ຍ ເປີດໄຟພັດເຫຼື້ອມຕາ. ມັນຄ່ອຍເງິ້ງອັນນີ້ອອກມາຈັກໜ່ອຍ ໃຫ້ມັນມີແສງສະຫວ່າງກ່ອນເນາະ. ນີ້ເດ້ເນາະ. ເອົາລະ ແຈ້ງແລ້ວເດ້ນີ້ ແຈ້ງຈັກໜ່ອຍນີ້ເນາະ. ໂດຍ. ເປື້ອນແຮງພີ່ນ້ອງເອີຍ. ພໍ ໂອ້ ໄດ້ ເພິ່ນບໍ່ໄດ້ໃຫ້ບໍ່ ເພິ່ນໄຂ້ຄືນນີ້? ບໍ່ ບໍ່ໃຫ້. ອ່ະ ເສັງໄວ້. ບໍ່ໄດ້ໃຫ້ ວ່າແຕ່ອີກຄືນດຽວ ບາຍເບິ່ງຄິງຮ້ອນ ໄຂ້ແຮງ. ເພິ່ນອັນນັ້ນເນາະ. ໂດຍ. ເພິ່ນແຂ່ງຝົນ ເວົ້າງ່າຍຊະ ແຂ່ງຝົນຫຼາຍແລ້ວຫັ້ນ ໄຂ້ແລ້ວນະ. ຮະ? ແຂ່ງຝົນຫຼາຍແລ້ວ ໄຂ້ແລ້ວອະ. ເອີ ນີ້ກໍລະວັງເອົາແລ້ວບາດນີ້. ນີ້ກໍຍັງຄິງຮ້ອນຂຶ້ນວູໆຢູ່. ດຽວນີ້ກໍໄດ້ ຢາກໍບໍ່ທັນກິນ. ຍັງ ກິນບໍ່ໄດ້ ເອົາກາຍ ພໍແຕ່ເອົາກາຍຊື່ຍັງຄືນເບິດ ຮາກອອກ. ໂດຍ. ເອີ ແຕ່ລຸ້ນໄດ້ສຽບເອົາລຸ້ນນີ້. ສັກຢານະບໍ່? ສັກຢາຢ່າງດຽວ. ເຄີຍໄຂ້ຢູ່ບໍ່? ແຕ່ເອົາມາຫາກະເທື່ອດຽວນີ້ແຫຼະ. ອໍ ພໍແລ້ວເຈົ້າຈູດທູບບອກເຈົ້າທີ່ເພິ່ນຢູ່ບໍ່ລະ? ທູບບໍ່ມີ ເທົ່າແຕ່ເອີ້ນໃສ່ນະ. ເທົ່າແຕ່ເອີ້ນໃສ່ຊື່. ໂດຍ. ພີ່ນ້ອງ ອຸກໃຈຄືຫຍັງນີ້ ຄັນລູກໄຂ້ເນາະ. ໂດຍ. ເພິ່ນໃຫ້ແອບບໍ່ຄືນນີ້? ບໍ່ແອບ. ນັ້ນແຫຼະ ແຂ່ງຝົນຫຼາຍ ມານີ້ຄັນລຸກແຂ່ງຝົນບໍ່ໄດ້ເດ້ມານີ້. ໂດຍ. ເປັນມາທາງໄປຄືວ່າແລ້ວມັນຍາກເນາະ. ຍັງໄປໃຫ້ເຂົາເຈົ້າເອີ້ນ ແຕ່ລະມື້ແລງກໍຈະໃຫ້ເຂົາເຈົ້າເອີ້ນໃສ່ອັນນັ້ນ ຈູດທູບບອກຈັກເທື່ອເນາະ. ໂດຍ. ບໍ່ໄດ້ໄດ໋ແບບນີ້. ເອີ້ນໃສ່ຂ້ອຍແມ່. ເອີ້ນໃສ່ແມ່ ແມ່ນ້ອງແມັກເອງເນາະ. ໂດຍ. ຂ້ອຍແມ່ ແລ້ວກໍເຂົາຍ່າເພິ່ນ. ເອົາຜ້າເກົ່າກໍໄດ້ ຫົ່ມກໍໄດ້ ແທະຜ້າໃໝ່ແບບແພງບໍ່? ຍັງບໍ່ໄດ້ຫົ່ມ. ເອີ ແພງໄວ້ຜ້າໃໝ່ນະ. ເອີ ບ່າວຈ້ອຍບໍ່ມານຳມື້ນີ້ ໄປດຳນາເຮົາວ່າ ມີຝົນຕົກເຮີ້ຍເນາະ ທາງມັນຍາກ ໄປກໍໄດ້. ເປັນໃດນອນຄືນທີສອງ ຝັນເລກເດັດຢູ່ບໍ່ບັດນີ້? ຝັນຢູ່ ບໍ່ ເອົາປິດກ້ອງກ່ອນ ຈະກິນເຫຼົ້າຊິທາງ. ເອົ້າ ຊິປິດນີ້ ໂອ້ ຝັນແນວນັ້ນຕິ? ໂດຍ. ໂອ້ຍ ເພິ່ນບໍ່ກ້າເລົ່າໜ້າກ້ອງ ເພິ່ນຝັນໂຈນມາແລ້ວເພິ່ນພ້າຟັນ ພີ່ນ້ອງເອີຍ. ເພິ່ນກໍເລີຍບໍ່ກ້າເລົ່າອອກໄປ ຄວາມຝັນຊື່ໆ ບໍ່ເປັນຫຍັງດອກ. ໂອ້ ບໍ່ດື້ ເພິ່ນແຫ້ມເຕີບແລ້ວເນາະ. ເບິ່ງ ຂ້ອຍຊິບາຍເບິ່ງຄິງເພິ່ນນີ້. ເອົານະ ໂດຍ ເບິ່ງນາງ ເບິ່ງບາຍເບິ່ງນະກິ ປາດໂທ້ ຄົນແຫ້ມອັນນີ້ ແຫ້ມ ຂຶ້ນວະກ່ອນວະ ກໍຊິເອົາໄປ. ເຮັດຈັ່ງໃດບາດນະ? ສັກຢາ. ຕ້ອງສັກຢາຢ່າງດຽວ. ເອົາໝໍໃນບ້ານນີ້ບໍ່? ໝໍໃນບ້ານຍັງບໍ່ຄົບ ແມ່ນອອກນອກພຸ້ນແຫຼະ. ອໍ ອັນຕະລາຍເດ້ ເດັກນ້ອຍໄຂ້. ໄຂ້ບໍ່ແອບ ແຕ່ເກົ່າແອບ ດຽວນີ້ໃຫຍ່ແຕ່ກະມາພີ້ບໍ່ແອບ. ນອນລູກນອນ ນອນຢູ່ກີ້ ນອນຢູ່. ໜາວອະ ເຈັບຫົວເລີຍບາດ. ຄັນໄປຊິໄປຈັ່ງໃດນີ້? ຂີ່ລົດຈັກລະໄປ. ຢືມລົດຈັກເຂົາເຈົ້າ. ຂ້ອຍບັດບໍ່ໄດ້ເອົາລົດໃຫຍ່ມາບາດ. ຂ້ອຍຍັງວ່າຊິເມືອອັນນັ້ນຢູ່ ເມືອເອົາອັນລົດໃຫຍ່ໄປຊື້ຕຽງຢູ່. ເພິ່ນວ່າບໍ່ແນວໃດລະ ຂ້ອຍຊິຈັ່ງມາເອົາລົດພາໄປເນາະ. ໂດຍ. ບໍ່ສາຍປານໃດດອກ. ໂດຍ. ນີ້ສາລາບ້ານນາໂພນີ້ກໍມີເດ້ນີ້ເນາະ. ມີແຕ່ມັນບໍ່ຢາກຄົບ ຕ້ອງໄປບ້ານເດື່ອ. ເອີ ບ້ານເດື່ອຢ່າງດຽວ. ໂດຍ. ອໍ ນາໂພນີ້ມັນບໍ່ຢາກຢູ່ປານໃດເນາະ. ໂດຍ. ໂອ້ ເຮັດແນວໃດເນາະບາດນີ້ ຝົນມັນແຮງໆຢູ່ເນາະ. ໂດຍ. ແຫ້ມແຕ່ຄືນນີ້. ແຫ້ມແຕ່ຄືນນີ້. ຕື່ນມານີ້ກິນຫຍັງແລ້ວບໍ່ ຄົນນ້ອຍ? ຍັງເລີຍ ກິນເຂົ້າສອງຄຳ. ລຳບາກແລ້ວບາດນີ້. ມັນເປັນແບບນີ້ເນາະ. ໂດຍ. ຊິໄປ ເປັນງ່າຍໆ ເພິ່ນໄດ້ສະບາຍ. ໂອ້ຍ ແກ້ໄຂແນວໃດເນາະພີ່ນ້ອງ ຝົນຕົກ ຟ້າລົງ. ວານນີ້ແຂ່ງຝົນໂພດ ຊຸກລໍ້ຫຼິ້ນບໍ່ເຂົ້າຮົ່ມຈັກເທື່ອ ຊຸດປຽກເບິດມື້ເນາະ. ໂດຍ. ມັນລະໜາວບາດ ໄປໃສກໍບໍ່ໄດ້ແລ້ວ ຜູ້ເປັນພໍ່ບາດນີ້ເນາະ ເພິ່ນວ່າລູກໄດ້ໄຂ້ແລ້ວເນາະ. ໂດຍ. ແຕ່ເກົ່າແຂ່ງຝົນກໍແຂ່ງຢູ່ຫັ້ນ ເຮົາບໍ່ປານໃດນະ. ມາທີໃໝ່ແລ້ວພັດເປັນແບບ ຄຳແບບວ່າ ນຳແພດເຂົ້າມາສັກຢູ່ພີ້ເດ້ ເພິ່ນບໍ່ມາບໍ່? ຝົນຕົກມື້ນີ້ເພິ່ນບໍ່ມາດອກຢູ່ພີ້. ຢູ່ບ້ານນະແພດເພິ່ນກໍຄືເວົ້າຫັ້ນແຫຼະ ມັນບໍ່ຢາກມັກປານໃດ ມາດໂພດ. ອັນນີ້ເວົ້າຕົງແລ້ວ ບ່າວບອດ ຂ້ອຍບໍ່ມັກ ສາມາດເລ່ນໆ ເພື່ອຊິໄປບໍ່ທັນໃຈຈັກໜ້ອຍ ຂ້ອຍຮ້າຍກ່ອນ. ເວົ້າກັບເພິ່ນ ຄຳລຳ ຫາກເພິ່ນ ເລື່ອງອື່ນນະເພິ່ນໃຈດີ ແຕ່ຂ້ອຍບໍ່ຄັກນຳເພິ່ນມາດນັ້ນນະ. ໂອ້ ບໍ່ຢາກເວົ້ານຳໃຜອີກ. ເວົ້າກໍຄືມາດ ບໍ່ ມາດເຂັ້ມເພິ່ນກໍແມ່ນແລ້ວ ເພິ່ນເປັນນາຍ ນັ້ນແຫຼະ ເຈົ້າກໍເນາະ ເວົ້າເລື່ອງອື່ນ ເພາະວ່າຕົງໆໂລດ ມາດນັ້ນເວົ້າ ໂອ້ ຂ້ອຍອຸກນຳມາດລະຂ້ອຍ ອຸກອັ່ງໂລດເນາະ. ໂດຍ. ຢ່າງບັດຝົນຂະຫຍາດນິດໜ້ອຍກໍໄປຫາສັກຢາຊະ ຄັນກິນນີ້ບໍ່ໄດ້ຈັກດີ້ເນາະ ຍັງກາຍດັງໃສ່ກັບ ອອກທາງເກົ່າເລີຍ ອອກເບິດເລີຍ ອອກທາງເກົ່າເລີຍ ພໍແຕ່ຮອດສົບ. ຍາກແລ້ວ ຄັນເປັນແບບນີ້ເນາະ. ນີ້ ແຕ່ເກົ່າເດັກນ້ອຍເປັນໄຂ້ມັນມັກແອບ ແລະນີ້ມັນມຸນມັດກະໂຕ ມັນນອນເສີຍຢູ່ເນາະ. ໂດຍ. ແຫ້ງເດັກເພຍບາດ. ໂອ້ຍ ພີ່ນ້ອງ ເຮັດແນວໃດເນາະບາດນີ້. ເຂົ້າກໍບໍ່ກິນ ຢາກໍບໍ່ກິນເນາະ ສະເພາະຈັ່ງຄ່ອຍເອົາຂະໜົມໃຫ້ບໍ່ກິນ ເພິ່ນລະມາກັດຄຳດຽວນີ້ເນາະ. ໂດຍ. ແຕ່ເກົ່າຊິພໍ. ແລ້ວກໍປອກກັບປ່ອງ ເພິ່ນກໍບໍ່ກິນອີກ. ຂາວແຮງໄກ. ຮະ? ຂາວແຮງບໍ່ກິນ. ມັນເປັນໄຂ້ ມັນເປັນໄຂ້. ນີ້ພີ່ນ້ອງ ເພິ່ນຜ້າເຕືອນຫົວເສີຍ ນອນ ໃຫ້ຈັກຄວາມຊິເຮັດ. ຝົນບໍ່ຕົກໃຄແນ່ ນີ້ແຮງຕົກລົງມາ. ຄັນນ້ຳຫ້ວຍຖ້ວມນີ້ແຮງເຕັກນີ້ເນາະ ໄປໃສກໍບໍ່ໄດ້ເນາະ. ໂດຍ. ລຳບາກແລ້ວພີ່ນ້ອງເອີຍ. ອັນລົດເຂົາບ່າວແສນເຂົາມາໄວໄຄຢູ່ເນາະ ຕອນເຊົ້ານີ້. ໂດຍ. ທາງອັນຕະລາຍ ຂີ່ລົດຈັກໄປຢ້ານມັນລົ້ມອີກ ທາງລື່ນແຮງທາງອອກ. ຍັງບໍ່ມີຂີ່ລົດຫຍັງໄປ ມີແຕ່ລົດຈັກບໍ່ໄດ້. ບາງເທື່ອເຂົາຕູ້ຊິດເຂົ້າມາກ່ອນໄຄເນາະ. ໂດຍ. ຕູ້ຊິດຕູ້ວຽງ ບ່າວແສນຄ່ອຍເພື່ອຫຼົບອອກໄປອີກບາດ ເພື່ອໄດ້ເຂົ້າມາອີກ. ຝົນມັນແຮງອີກ ຂີ່ລົດຈັກຕາກຝົນໜາວໄຂ້ໄປນຳທາງອີກ ງ່າຍອີກ. ບໍ່ຈັກຄວາມຊິເຮັດແລ້ວຂ້ອຍກໍໄດ້. ເປັນໃດດອກ ຊື້ມາໃໝ່ຮຸ່ງຢູ່ບໍ່ດອກໄຟນະ? ຮຸ່ງ. ມັນຫາກບໍ່ທັນໄດ້ຕາກແດດເນາະ. ໂດຍ. ເມື່ອຍເດ້ວ່າ. ກາງບໍ່ມຸ້ງນອນຄືນນີ້? ກາງເນາະ. ລະວັງໃດ ໄຂ້ ຂ້ອຍຢ້ານໄຂ້ຍາມຝົນນີ້ອັນຕະລາຍ ໄຂ້ຍຸງໄຂ້ຫຍັງມາແຮງລຳບາກ. ນຳເດ້ເນາະ ວ່າຄຳຫຼ້າເນາະ. ໂດຍ. ພະຍາຍາມປ້ອນເຂົ້າເພິ່ນເດີ ຄັນເພິ່ນຕື່ນເດີ ແຕ່ກ່ອນບັນເທົາໄປ. ນີ້ເຈົ້າມາເຂົ້າບໍ່ຄືນນີ້? ມາ. ນ້ຳເຂົາມາເອົາມາເຊັດພ້ອມເດີ ຫຼືຖອກຖິ້ມແລ້ວບໍ່? ຖອກແລ້ວໄດ໋. ຖອກຖິ້ມລະ? ຖອກຖິ້ມລະ. ໂອ້ຍ ບາດ ເວລາໂຕຮ້ອນແຮງ. ເງິນເຈົ້າເດ້ຊະ? ເງິນປະໄວ້ນຳໃຜແມ່. ໂອ້ ຝາກໄວ້ນຳແມ່ເສີດ. ກໍຄວາມຄິດຄືກັນນະ ຂ້ອຍກໍໄດ້ ມັນເປັນແບບນີ້. ພາໄປກໍລົດຈັກພີ່ນ້ອງເອີຍ ພັດແຮງຝົນຕົກໄປບໍ່ໄດ້ຄືເກົ່າ. ໂອ້ຍ ວ່າ ຕັ້ງແຕ່ເກີດມານີ້ເຄີຍໄຂ້ຢູ່ເນາະ? ໄຂ້ຢູ່. ແຕ່ແມ່ເພິ່ນຍັງພຸ້ນບໍ່? ໂດຍ ແຕ່ແມ່ຍັງ ແຕ່ຢູ່ນຳເຂົາແມ່ເຖົ້າໄຂ້ຢູ່. ບໍ່ເປັນຫຍັງ ແຕ່ຂ້າມາຢູ່ນຳປະເສີດນີ້ບໍ່ທັນໄຂ້ເທື່ອເນາະ. ແຕ່ຂ້າມາ ເອົາມາແຕ່ພຸ້ນແຫຼະ ມາແຕ່ຂ້າແມ່ເຖົ້າເສຍແລ້ວ. ເພິ່ນເປັນຫຍັງນະ? ເພິ່ນສັ່ນບໍ່ ຫຼືວ່າໃດນະ? ຫາຍໃຈ ຂະຍຸກ. ໂອ້ ພີ່ນ້ອງເອີຍ ຂະໜາດຄຸມມື້ນີ້ກໍຍັງຮູ້ ຮ້ອນຮູດເລີຍບໍ່? ໂດຍ. ມັນອັນແຂ່ງຝົນນັ້ນແຫຼະ ວານນີ້ເນາະ. ໂດຍ ສາເຫດຫຍັງບໍ່ແມ່ນດອກ ໄຂ້ຍຸງຂ້ອຍວ່າເນາະ. ແຂ່ງຝົນນະ ຝົນວ່າ ມີຝົນບໍ່ວະ ນ້ຳຝົນວະນີ້ກໍໄອໄດ້ຢູ່ດອກບາດ ພຸ້ນແຫຼະ ຝົນວະກໍ 11 ໂມງພຸ້ນແຫຼະເນາະ. ໂດຍ. ມັນຫາກຈັກເຖິງປານໃດຊິວະ ອັນຝົນກໍໄດ້ ຕົກເລີຍໆ. ຕ້ອງຂໍອະໄພພາບບໍ່ແຈ້ງພີ່ນ້ອງ ມັນອັນມືດ ຄັນຊິໃຕ້ແຟດມັນພັດນັ້ນ ໂດຍ ມັນພັດເຫຼື້ອມຕາເນາະ. ໂດຍ. ບ່າວບອດກໍຍັງຖ້າຝົນຂະຫຍະຊະກ່ອນ ຈັ່ງຊິອອກເມືອ ພີ່ນ້ອງເອີຍ ມາຕອນເຊົ້າມານີ້ກໍໄດ້. ເປັນໃດ ອັນປະເສີດ ລຸງເສີດເພິ່ນມາຈອບຢູ່ບໍ່ກາງຄືນກໍໄດ້? ມາ ມາ. ໂອ້ ໂທມາ ລາວມາຫຼິ້ນນຳເດິກຈັກໜ້ອຍລາວກໍເມືອ. ຍອມຮັບວ່າເພິ່ນດີອີ່ຫຼີເນາະ. ໂດຍ ເພິ່ນມາແລ່ນເຮັດໃຫ້ໂດຍທີ່ບໍ່ໄດ້ເວົ້າເຖິງຄ່າຈ້ອງຄ່າຈ້າງ ຊ່ອຍຈົນສຸດ ຍອມຮັບວ່າເພິ່ນຢາກໃຫ້ເຈົ້າໄດ້ອີ່ຫຼີ ໂດຍ ເນາະ. ຫາຍາກໄດ໋ຄົນຜູ້ໜຶ່ງເພື່ອຊິແບບນີ້ນະ ໃນໂລກເຮົານີ້. ເອົາ ມີແຕ່ວ່າຟັງເບິ່ງເຫດການແລ້ວ ໂດຍ ຕອນເຊົ້າຈັກໜ້ອຍຈັ່ງວ່າກັນເນາະ. ໂດຍ ຂ້ອຍກໍບໍ່ຈັກແນວຊິເຮັດໄດ້ ຝົນຕົກແຮງແບບນີ້ ຄັນຝົນບໍ່ຊິຕົກ ຄັນຝົນຂະຫຍະນີ້ ຂ້ອຍພາອອກໄປຊັກ ແລ້ວເຂົາມາສົ່ງກໍໄດ້ຢູ່ ລົດຈັກກໍໄດ້. ໂດຍ ອັນນີ້ວ່າຝົນບໍ່ຕົກ ຢູ່ ອອກບໍ່ໄດ້ ອອກບໍ່ໄດ້ ຄືເກົ່າແລ້ວ ອອກໄປກໍ ພໍດີຊິພາກັນໜາວຊື່ເນາະ. ໂດຍ ຍັງຊິໄຂ້ຕື່ມບາດນີ້. ໂອ້ຍ ພີ່ນ້ອງເອີຍ ຄັນຝົນຕົກແນວນີ້ ໄປບອກແພດໃນບ້ານນີ້ມາ ພັດຈັກເພິ່ນຊິມາໃຫ້ເຮົາຫຼືບໍ່ເນາະ. ໂດຍ ຊັກແລ້ວພໍໃຫ້ຄົນນອນ ຄົນນ້ອຍໄດ້ນອນພັກຜ່ອນນະ ໃຫ້ຄີງອຸ່ນເຢັນລົງ. ຄີງບໍ່ເຢັນນີ້ອັນຕະລາຍເດ້ ເດັກນ້ອຍນີ້ສະເດີດເດ້ ມັນຮ້ອນເກີນນະ. ລູກຂ້ອຍໄຂ້ ວ່າຫັ້ນ ຂ້ອຍອຸກຈົນຊິເປັນອັນອື່ນ ໄປໃສກໍບໍ່ມ່ວນ. ເອົາ ພີ່ນ້ອງ ຄລິບນີ້ກໍໂອເຄເດີ ບາດນີ້ຖືວ່າຕິດຕາມດູອາການນ້ອງແມັກໄປນຳກັນ ພີ່ນ້ອງເອີຍ ວ່າຊິເຮັດແນວໃດກໍໄດ້. ເອົາ ສະບາຍດີ ສະບາຍດີ ສູ້ເດີ ສູ້ເດີ.